ບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຄິວບາດຳເນີນການຝຶກອົບຮົມປ້ອງກັນປະເທດໃນທົ່ວປະເທດ. ໃນວັນທີ 1 ສິງຫາ 2026 ຄິວບາໄດ້ຈັດການຝຶກຊ້ອມປ້ອງກັນປະເທດໃນຫຼາຍແຂວງ ແລະ ນະຄອນ, ໂດຍມີການລະດົມຄົນຈາກຫຼາຍພາກສ່ວນ ເຊັ່ນ ກອງທັບ, ກອງໜູນ, ກອງທະຫານອາສາສະໝັກ ແລະ ພົນລະເຮືອນ. ການເຄື່ອນໄຫວດັ່ງກ່າວຖືກເບິ່ງວ່າເປັນການກະກຽມສຳລັບໄພຂົ່ມຂູ່ຈາກພາຍນອກ, ທ່າມກາງຄວາມເຄັ່ງຕຶງທາງການທູດທີ່ເພີ່ມຂຶ້ນລະຫວ່າງນະຄອນຫຼວງຮາວານາ ແລະ ວໍຊິງຕັນ. ການຝຶກຊ້ອມດັ່ງກ່າວລວມມີການຝຶກອົບຮົມໃນການໃຊ້ອາວຸດຕອບໂຕ້, ໂດຣນ ແລະ ການອົບພະຍົບພົນລະເຮືອນ ແລະ ການປ້ອງກັນພື້ນຖານໂຄງລ່າງທີ່ສຳຄັນ. ເຈົ້າໜ້າທີ່ປ້ອງກັນປະເທດໄດ້ສຸມໃສ່ຝຶກຊ້ອມຂັ້ນຕອນການບັນຊາ, ການປະສານກຳລັງ ແລະ ການກະກຽມສຳລັບການຫັນປ່ຽນໄປສູ່ສະຖານະການສົງຄາມໃນກໍລະນີສຸກເສີນໃນຫຼາຍສະຖານທີ່. ກ່ອນໜ້ານີ້ ກະຊວງການຕ່າງປະເທດສະຫະລັດອາເມລິກາໄດ້ກ່າວຫາຄິວບາວ່າເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງແຫ່ງຊາດຂອງສະຫະລັດ, ແຕ່ກະຊວງການຕ່າງປະເທດຄິວບາໄດ້ປະຕິເສດຂໍ້ກ່າວຫາເຫຼົ່ານີ້, ໂດຍຢືນຢັນວ່າຮາວານາບໍ່ໄດ້ເປັນໄພຂົ່ມຂູ່ຕໍ່ປະເທດໃດໆ ແລະ ຮຽກຮ້ອງໃຫ້ມີການເຈລະຈາຢ່າງຕໍ່ເນື່ອງ. ກຳປັ່ນ 015 ເຈິນ ຫຶງດາວ ສິ້ນສຸດການຢ້ຽມຢາມພົບປະແລກປ່ຽນຢູ່ຈີນ ແລະ ຟີລິບປິນຢ່າງຈົບງາມ. ວັນທີ 1 ສິງຫາ, ກຳປັ່ນ 015 ເຈິນ ຫຶງດາວ ພ້ອມດ້ວຍຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ ໄດ້ເຂົ້າທຽບທ່າກາມແຫ້ງແຂງຮວາ ສິ້ນສຸດການຢ້ຽມຢາມພົບປະແລກປ່ຽນຢູ່ຈີນ ແລະ ຟີລິບປິນຢ່າງຈົບງາມ. ໃນເວລາ 16 ວັນ, ກຳປັ່ນ 015 ເຈິນ ຫຶງດາວ ແລະ ຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ ໄດ້ປະຕິບັດໜ້າທີ່ການທູດດ້ານປ້ອງກັນຊາດຢູ່ນະຄອນກວາງໂຈ ຈີນ ແລະ ນະຄອນມະນີລາ ຟີລິບປິນ. ການປະຕິບັດງານດຳເນີນຖືກຕາມແຜນການ, ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ທ່ານພັນເອກ ພິເສດ ໂດມິງ ຮອງຜູ້ບັນຊາການທະຫານເຮືອເຂດ 4 ຫົວໜ້າຄະນະປະຕິບັດງານເນັ້ນໜັກວ່າ ຄະນະປະຕິບັດງານໄດ້ປະຕິບັດເນື້ອໃນລາຍການຢ້ຽມຢາມພົບປະແລກປ່ຽນກັບທະຫານເຮືອຈີນ ແລະ ຟີລິບປິນ ທີ່ໄດ້ຮັບຮອງເອົາຢ່າງເຂັ້ມງວດ. ບັນດາຄຳແນະນຳຊີ້ນຳຂອງອົງການຂັ້ນເທິງ, ຮັບປະກັນເວລາທີ່ຢູ່ອາໄສ, ການອອກໄປປະຕິບັດກົດໝາຍສາກົນຢ່າງເຂັ້ມງວດ, ກໍຄືຂໍ້ກຳນົດເມື່ອກຳປັ່ນເຂົ້າຮ່ວມເຄື່ອນໄຫວເທິງເຂດທະເລ, ທ່າກຳປັ່ນຕ່າງປະເທດ. ບັນດາສະມາຊິກໃນຄະນະປະຕິບັດຂໍ້ກຳນົດໃນວຽກງານພົວພັນຕ່າງປະເທດເປັນຢ່າງດີ, ຮັບປະກັນຄວາມປອດໄພໃນທຸກດ້ານ, ສ້າງຄວາມປະທັບໃຈອັນດີງາມຕໍ່ກັບທະຫານເຮືອຈີນ ແລະ ຟີລິບປິນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.